ສະບາຍດີທ່ານຜູ້ຊົມ, ມື້ນີ້ຖືວ່າມາພົບພໍ້ກັບເອື້ອຍຄືເກົ່າພີ່ນ້ອງ ຫຼືວ່າພີ່ສາວຜົມຄັບ. ເອື້ອຍຄົນງາມ. ເອື້ອຍຄົນງາມ ງາມບໍ່ຄັບ ພີ່ສາວຜົມນີ້ນະ? ເອື້ອຍຄົນງາມກັບບ່າວຂີ້ຄ້ານ. ບໍ່ແມ່ນບ່າວຂີ້ຄ້ານຄັບ ບ່າວສົມຈິດຄັບ. ມື້ນີ້ບ່າວສົມຈິດເນາະ ກໍໄດ້ມາທັກທາຍສະບາຍດີ ເອີ້ນວ່າມາໂອ້ລົມ ແບບວ່າຂໍຄວາມຄິດຄວາມເຫັນນຳທ່ານຜູ້ຊົມທັງຫຼາຍເນາະ ວ່າສອງພີ່ສາວກັບບ່າວສົມຈິດນີ້ ຄິດວ່າເໝາະໃນການເຮັດຄອນເທັນແບບໃດເນາະ ທ່ານຜູ້ຊົມວ່າມັນຊິ ທຸກຄົນຊິເບິ່ງຫັ້ນຊະ ແນະນຳແດ່ເນາະວ່າເຮັດແບບໃດ. ເພາະວ່າຊ່ວງນີ້ບ່າວສົມຈິດກໍຮູ້ສຶກວ່າຕື່ນເຕັ້ນໃນການເຮັດຄລິບແດ່ ແລ້ວກະບາງຄັ້ງກະເຂີນໆອາຍໆເນາະ ໃນການສະແດງອອກເນາະ ແລ້ວກະ ຜູ້ບ່າວນ້ອຍ ບໍ່ຢາກກ້າ ບໍ່ຢາກກ້າປານໃດຫັ້ນນະທ່ານຜູ້ຊົມ. ມື້ນີ້ຮູ້ສຶກວ່າມີໂອກາດເນາະ ໄດ້ຮູ້ຈັກກັບເອື້ອຍເພິ່ນ ແລ້ວກະຊວນເພິ່ນມາເຮັດຄອນເທັນນຳ ແລ້ວກະມາຖ່າຍຄອນເທັນນຳກັນວ່າຊັ້ນຊະ. ເພາະວ່າພີ່ສາວນີ້ ຫຼືວ່າເອື້ອຍເນາະ ຂ້ອຍມີເວລາ ພາສາລາວວ່າເອື້ອຍເນາະ ພາສາອີສານວ່າພີ່ສາວຫັ້ນນະ ພາສາໄທເນາະ ພີ່ສາວຄົນສວຍນີ້ນະ. ຍ້ອງອີກລະ. ພີ່ສາວຜົມນີ້ກະເຮັດເສີມສວຍ ຫຼືວ່າເຮັດຄວາມງາມຄັບພີ່ນ້ອງ ທັງຝັ່ງໄທເນາະ ຫຼືວ່າວຽງຈັນກໍດີ. ຍິນດີຕ້ອນຮັບເດີທຸກຄົນ. ອາດຊິເວົ້າປົນລາວແລ້ວກໍປົນໄທເດີຄັບ ເພາະວ່າຜົມກໍເປັນຄົນລາວ ອາດຊິສອງປະເທດມັນສື່ສານກັນເຂົ້າໃຈຄັບ ເວົ້າພາສາໃດກໍບໍ່ເປັນຫຍັງເນາະຄັບເນາະ ບໍ່ວ່າກັນເນາະ. ທ່ານຜູ້ຊົມບໍ່ເປັນຫຍັງ ກູງົງ. ງົງບໍ່ຄັບ? ເຈົ້າ. ອັນນີ້ຄືແນະນຳເນາະ ວ່າຮູ້ຈັກເອື້ອຍແບບວິທີໃດເນາະ. ເອົາແນະນຳໂຕແດ່ເອື້ອຍ ຊື່ຫຍັງເນາະ ພີ່ສາວຜົມຊື່ຫຍັງເນາະ ເຮັດອີ່ຫຍັງຢູ່? ຊື່ຕາມົນເດີ ຝາກຕິດຕາມຊ່ອງແດ່ເດີ. ຊື່ຕາມົນແມ່ນບໍ່? ໂດຍ. ຕອນນີ້ເອື້ອຍມີຊ່ອງທາງໃຫ້ຜູ້ຊົມນີ້ຕິດຕາມບໍ່? ມີຊ່ອງແລ້ວບໍ່? ມີ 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 ສາວອວບສາວລາວເດີທຸກຄົນ. ຊ່ອງຊື່ສາວອວບສາວລາວແມ່ນບໍ່? ແມ່ນ ຝາກຕິດຕາມເດີທຸກຄົນ ຝາກຕິດຕາມນ້ອງໃໝ່ແດ່. ອໍ ຖືວ່າເອື້ອຍຂອງຜົມນີ້ມີຊື່ ສົມຊື່ບໍ່? ມີຊ່ອງເດີຄັບຜົມ ຊ່ອງເພິ່ນກໍຄືສາວອວບສາວລາວຄັບ. ສົມບໍ່? ສົມຊື່ບໍ່ ຂ້ອຍວ່າ ສົມຊື່ຢູ່ໃດເນາະ ສົມຊື່ວ່າທ່ານຜູ້ຊົມວ່າພີ່ສາວຜົມນີ້ອວບແມ່ນບໍ່? ອວບອຶ້ມແມ່ນບໍ່? ບວມ. ຜູ້ຊາຍຜູ້ໃດໄດ້ເປັນຜົວນີ້ ໂອ້ ບໍ່ແມ່ນເດີຄັບ ຜົມພູດຜິດຄັບ ຜົມເວົ້າຜິດຄັບເມື່ອກີ້ນີ້. ຖ້າຜູ້ໃດໄດ້ໄປເປັນເມຍນີ້ ຖືວ່າສຸດຍອດເລີຍຄັບຜົມ. ສຸດຍອດຫຼາຍ ເຮັດກິນກໍແຊບເດີທຸກຄົນ. ເຮັດກິນນີ້ແຊບ ແຊບ ເນາະ ເພາະໃສ່ຜົງຊູລົດຫຼາຍ. ແຊບບໍ່ໃຫ້ເວົ້າ ເປັນຫຍັງຄືບໍ່ໃຫ້ເວົ້າລະ? ມັນແຊບວ່າຊັ້ນຊະ. ແຊບອີ່ຫຼີ ຈິດເປັນ ບໍ່ລອງ ໃສ່ແປ້ງນົວຫຼາຍ ບໍ່ຮູ້ເນາະ. ຜູ້ໃດມີໂອກາດເນາະ ມາຢາມເພິ່ນໄດ້ເດີຄັບ. ເພິ່ນຢູ່ທີ່ ຢູ່ໃສເນາະ ເອື້ອຍຢູ່ໃສ? ຢູ່ທ່າງ່ອນເດີທຸກຄົນ. ບໍ່ ຢູ່ໃສ? ຢູ່ລາວຄັບ. ຢູ່ລາວ ຢູ່ວຽງຈັນເນາະ. ແມ່ນວຽງຈັນ. ຢູ່ວຽງຈັນເນາະ. ເອື້ອຍຜົມນີ້ຄືຢູ່ວຽງຈັນ. ເພິ່ນກະເຮັດຊ່ອງໃໝ່ເນາະ ເຮັດຊ່ອງໃໝ່. ກໍຄືສາວອວບສາວລາວ ກໍໄປຕິດຕາມເພິ່ນໄດ້ເດີທ່ານຜູ້ຊົມ. ເປັນກຳລັງໃຈໃຫ້ເອື້ອຍຜົມແດ່ ແລ້ວກໍບ່າວສົມຈິດກໍມີຊ່ອງ ທ່ານບ່າວສົມຈິດເນາະ. ໂດຍ ເປັນກຳລັງໃຈໃຫ້ຈຸເຮົາແດ່ເດີ. FC ບ່າວສົມຈິດເນາະ ກັບຝາກໄປກົດໄລ ກົດແຊ ກົດຕິດຕາມຊ່ອງເພິ່ນແດ່ເນາະ ເພື່ອເປັນກຳລັງໃຈໃນການເຮັດຄລິບຂອງບ່າວສົມຈິດກັບພີ່ສາວຜົມຄັບ. ຜົມກະ ໂດຍ ພະຍາຍາມທີ່ຈະເວົ້າໄທອີສານນະຄັບ ເພາະວ່າຜົມໄປຢູ່ໄທມາຄັບ. ໂອ້ຍເນາະ ເມື່ອຍນຳເດ້. ໂອ້ຍ ຊ່ອງ ເພາະນັ້ນລະ ທຸກຄົນເນາະ ຝາກກົດໄລ ກົດແຊ ແລ້ວກໍກົດຕິດຕາມ ເປັນກຳລັງໃຈໃຫ້ເດີທຸກຄົນ. ເປັນກຳລັງໃຈ ຊ່ອງນ້ອງໃໝ່ ເປັນກຳລັງໃຈໃຫ້ເດີທຸກຄົນ ໃນການເຮັດຄລິບເນາະ. ເພາະວ່າຊ່ວງນີ້ ພີ່ສາວຂອງຜົມນີ້ ຜູ້ໃດໄດ້ໄປນີ້ກໍຖືວ່າສຸດຍອດເນາະ. ເອີ້ນວ່າບາງທີມາຂາຍພີ່ສາວກໍວ່າໄດ້ເນາະ ຕອນນີ້ນະ. ພີ່ສາວຜົມນີ້ກໍສວຍ ສວຍບໍ່ຄັບ? ແລ້ວກໍງາມ. ໂສດອີກເດີ. ເປັນຫຍັງລາວຄືງາມຄັບ? ເພາະວ່າລາວເປັນຊ່າງເສີມສວຍ. ຖ້າບໍ່ງາມນີ້ເນາະ ໃຜກໍບໍ່ມາເຂົ້າເຮັດເສີມສວຍແມ່ນບໍ່ທ່ານຜູ້ຊົມ? ເສີມສວຍ ຫຼືວ່າເຮັດຄວາມງາມຫັ້ນນະ ບໍ່ວ່າທາງຝັ່ງໄທ FC ທາງຝັ່ງໄທມາລາວເນາະ ຫຼືວ່າຕ້ອງການຊ່າງເສີມສວຍ ຕິດຕໍ່ຫາເອື້ອຍຜົມໄດ້ເດີຄັບ. ຊ່ອງສາວອວບສາວລາວຄັບ ມັນຈະມີບ່ອນຕິດຕໍ່ຄັບ. ສະນັ້ນມາຝາກທຸກຄົນເປັນກຳລັງໃຈໃຫ້ເອື້ອຍຜົມນະຄັບ ແລ້ວກະພີ່ສາວຜົມນະເດີຄັບ ແລ້ວກະເປັນກຳລັງໃຈໃຫ້ບ່າວສົມຈິດໃນການໃຊ້ຊີວິດຄັບ. ຕອນນີ້ ບ່າວສົມຈິດກໍພະຍາຍາມທີ່ຈະສະແດງອອກເນາະ ບາງຄັ້ງກໍອາຍເຂີນໆເນາະ ໃນການເຮັດຄລິບ ທ່ານຜູ້ຊົມ. ພີ່ສາວພວກນີ້ເພິ່ນແບບກຳລັງເຮັດກັນ ບາງຄັ້ງເພິ່ນກໍອາຍຄືກັນ ບ່າວສົມຈິດເບິ່ງແລ້ວເນາະ ກໍຍັງເຂີນໆ ບໍ່ເປັນທຳມະຊາດເທື່ອ ບໍ່ເປັນທຳມະຊາດ ເພາະວ່ານ້ອງໃໝ່ເດ້ ນ້ອງໃໝ່ ນ້ອງໃໝ່ ເອື້ອຍໃໝ່. ເອື້ອຍຄັບ ເອື້ອຍຄືງາມແທ້ຄັບ ກິນເຂົ້າກັບຫຍັງເນາະຄັບ? ອັນນີ້ບ່າວສົມຈິດຂາຍພີ່ສາວແລ້ວຄັບ ຂາຍແບບໃດ? ກໍຄືວ່າເວົ້າມອຍ ເອີ້ນວ່າຫຍັງເກາະ ແບບວ່າ ເມົາມອຍ ວ່າຫຍັງເກາະ ເມົາມອຍ ເມົາມອຍ ແບບວ່າເຫັນເມົາມອຍ ເມົາມອຍ ແມ່ນຫຍັງເວົ້າວອຍ ມຶງຄວາຍເອີຍ. ນີ້ແຫຼະທຸກຄົນເນາະ ສະນັ້ນແລ້ວ ທຸກຄົນຄິດວ່າລະຫວ່າງພີ່ສາວຜົມ ແລ້ວກະບ່າວສົມຈິດນີ້ ເໝາະໃນການເຮັດຄອນເທັນແບບໃດເນາະ? ແນະນຳແດ່ເນາະວ່າ ຊິໃຫ້ສອງຄົນນີ້ໄປຖ່າຍຄອນເທັນແບບໃດມາໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມເນາະ. ກະຄອມເມັນມາໄດ້ເດີທຸກຄົນເດີ ຄອມເມັນມາໄດ້ເດີທຸກຄົນ ແມ່ນຄອມເມັນເນາະ ຄອມເມັນມາໄດ້ເນາະ ຄອມເມັນບໍ່ແມ່ນແລ້ວເນາະ ທ່ານຜູ້ຊົມເນາະ ຄອມເມັນມາໄດ້ເນາະ ເພາະວ່າຊ່ວງນີ້ອາໄສພໍ່ແມ່ພີ່ນ້ອງ FC ທຸກຄົນເນາະ ເປັນກຳລັງໃຈໃນການ ເປັນກຳລັງໃຈໃຫ້ເດີ ໃນການຮັບຊົມ ໃນການເບິ່ງຄລິບເນາະ ບໍ່ວ່າທາງຝັ່ງໄທ ຫຼືວ່າຕ່າງປະເທດ ຝັ່ງລາວກໍດີເດີທຸກຄົນເດີ. ຝາກເປັນກຳລັງໃຈໃນການໃຊ້ຊີວິດຂອງພີ່ສາວ ຫຼືວ່າເອື້ອຍ ທັງສອງຢ່າງເນາະ ພີ່ສາວກັບເອື້ອຍ ເຂົ້າໃຈບໍ່ຄັບ? ພີ່ສາວກັບເອື້ອຍອັນດຽວກັນແຫຼະຄັບ ໃນການເຮັດຄລິບ ເພາະວ່າພີ່ສາວຜົມນີ້ກະເພິ່ນຢູ່ວຽງຈັນ ແລ້ວກະເປັນຊ່າງເສີມສວຍກໍວ່າໄດ້ ຜູ້ໃດທີ່ສົນໃຈຢາກເຮັດຄວາມງາມເນາະ ບໍ່ວ່າຢູ່ທາງປະເທດຝັ່ງລາວກໍດີເນາະ ທີ່ຕິດຕາມມາເຮັດຄວາມງາມນຳພີ່ສາວຜົມໄດ້ເດີທຸກຄົນ ຊິຂຶ້ນໃຫ້ເນາະ ອັນນີ້ຊ່ອງເພິ່ນ ຊ່ອງເພິ່ນເນາະ ຊ່ອງເຟສເພິ່ນເນາະ ຕິດຕາມໄດ້ ຫຼືວ່າຕິດຕໍ່ຫາເພິ່ນໄດ້ເນາະ ອັນນັ້ນກໍເຮັດຄວາມງາມໃຫ້ສຸດຍອດຄວາມງາມເນາະ ສົມຊື່ ເອີ້ນວ່າຮັບງານໃນ ຫຼືວ່ານອກສະຖານທີ່ກໍວ່າໄດ້ ໂດຍ ທ່ານຜູ້ຊົມ ໄປໝົດທຸກຢ່າງເນາະ ໄປໝົດທຸກຊ່ອງທາງ ຂໍແຕ່ວ່າລູກຄ້າພໍໃຈ ລູກຄ້າຮັບໄດ້ໃນສິ່ງທີ່ລູກຄ້າຈ້າງບໍ່ຊີ້ເນາະ ອັນນີ້ກະຕິດຕໍ່ຫາພີ່ສາວຜົມໄດ້ເດີທຸກຄົນເດີ ແລ້ວກະຝາກໃຫ້ທຸກຄົນເປັນກຳລັງໃຈໃຫ້ພີ່ສາວຜົມເນາະ ແລ້ວກະບ່າວສົມຈິດພ້ອມເນາະ ໃນການເຮັດຄລິບສ້າງຄອນເທັນໃຫ້ທຸກຄົນໄດ້ເບິ່ງ ເພາະວ່າຕອນນີ້ເນາະ ບ່າວສົມຈິດພະຍາຍາມທີ່ຈະສະແດງອອກເນາະ ໃນການເຮັດຄອນເທັນ ແລ້ວກະທຸກຊ່ອງທາງ ແລ້ວກະທຸກແພລດຟອມເນາະ ພີ່ສາວຂອງຜົມມີທຸກແພລດຟອມ ກໍຄືທັງແອັບຟ້າ ແອັບຟ້າກໍຄືຕາມູນສົມສວຍເນາະ ຈະຂຶ້ນໃຫ້ເນາະ ຕາມູນສົມສວຍ ຫຼືວ່າ ຝາກຕິດຕາມດ້ວຍເດີທຸກຄົນເດີ ຫຼືວ່າສາວອວບສາວລາວ ໂດຍ ແລ້ວກະແອັບແດງ ແອັບແດງກໍຄືສາວອວບສາວລາວເດີທ່ານຜູ້ຊົມ ເສີດເຂົ້າໄປເນາະ ຂຶ້ນໃຫ້ເບິ່ງນີ້ເນາະ ນີ້ນະ ສາວອວບສາວລາວ ແລ້ວກະແອັບດຳເນາະ ແອັບດຳກໍຄື ຕອກຕອກບໍ່ ສາວອວບສາວລາວກັນທ່ານຜູ້ຊົມ ເຂົ້າໄປຕິດຕາມໄດ້ ເປັນກຳລັງໃຈໃຫ້ພີ່ສາວຜົມໄດ້ເດີ ຝາກໄວ້ຕິດຕາມເດີທຸກຄົນ ຜູ້ໃດຢາກຮູ້ການເຄື່ອນໄຫວ ໃຜຢາກເບິ່ງຢາກຊົມເພິ່ນ ໂອ້ ເປັນຕາຮັກເປັນຕາແພງ ຜູ້ໃດມັກຊອບມັກອວບໆ ແບບອຶມໆ ຊີ້ເນາະ ກໍໄປຕິດຕາມພີ່ສາວຜົມໄດ້ເດີຄັບຜົມ ໃນການ ອຶມໆ ໃນການຊົມຄວາມງາມ ແລ້ວກໍຄວາມໜ້າຮັກຂອງເພິ່ນເນາະ ເປັນຕົວຂອງຕົວເອງທຸກຄົນ ແມ່ນ ຈະເປັນຄວາມໜ້າຮັກ ແບບຄອມເມດີແດ່ຫັ້ນນະ ສຳລັບບ່າວສົມຈິດນີ້ວ່າເບິ່ງພີ່ສາວຜົມນີ້ກໍລາວກໍໜ້າຮັກ ແລ້ວກໍງາມ ເປັນທຳມະຊາດເນາະ ແລ້ວກໍບໍ່ຈຳເປັນທີ່ ທຳມະຊາດລົງໂທດຕິບໍ່ສູ? ບໍ່ຈຳເປັນທີ່ຈະແຕ່ງຫຼາຍຫັ້ນນະ ເຮີ້ຍ ທຳມະຊາດລົງໂທດຕິບໍ່? ລົງໂທດແບບໃດ? ເອົ້າ ບໍ່ແຕ່ງຊິງາມປານນີ້ຫວາ? ແມ່ນແລ້ວ ມັນກໍແຕ່ງໜ້ອຍໜຶ່ງ ແຕ່ວ່າບໍ່ແຕ່ງເກີນເນາະ ມັນກໍງາມອະ ງາມຄົນລະແບບເນາະ ມັນຈະງາມຄົນລະແບບ ແລ້ວແຕ່ຜູ້ມັກວ່າຊັ້ນຊະ ແຕ່ວ່າພີ່ສາວຜົມນີ້ ໂອ້ຍເນາະ ວ່າແຕ່ໂພສຮູບບໍ່ໄດ້ນີ້ນະ ຜູ້ບ່າວຫັ້ນແຊັດມາເຕັມເດ້ພີ່ນ້ອງເອີຍ ທ່ານຜູ້ຊົມ ບໍ່ທຳມະດາເດ້ ຄືມີສະເໜ່ຫຼາຍເນາະ ລົງ ເຂົາເບິ່ງອີ່ຫຍັງວະ ສະຫຼຸບລະ ບໍ່ຮູ້ຄືກັນ ກໍວ່າໄປ ເຂົາເບິ່ງອີ່ຫຍັງວະ? ເຮົາມາເມົາເດ້ ເຮົາມາເມົາ ລະຫວ່າງພີ່ສາວກັບເອື້ອຍເນາະ ເຮົາມາເມົາກັນເດ້ ເອີ້ນວ່າ ເຂົາເບິ່ງອີ່ຫຍັງເອື້ອຍວະ? ຮະ ເຂົາເບິ່ງຫວາ? ໜ້າຈະເບິ່ງແບບຄວາມງາມ ຄວາມຕຶງເຕັງບໍ່ ບາງຄົນກໍວ່າ ອຶມອຳບໍ່ ບາງຄົນກໍວ່າຊີ້ແຫຼະ ນ້ອງຊາຍວ່າ ເອື້ອຍວ່າຊີ້ ວ່າຈັ່ງໃດ? ໂອ້ຍ ຈະແມ່ນມີນ້ຳມີນວນແທ້ເດ້ ວ່າຊັ້ນເດ. ແມ່ນ ມີນ້ຳມີນວນ ບາງຄົນກໍໄດ້ວ່າເນາະ ບາງຄົນເຫັນກໍໄດ້ວ່າ ໂອ້ຍ ຢາກເອົາມາເປັນແມ່ສີເຮືອນເດ້ ພວກເຈົ້າຢ່າຄິດເດີ ພວກເຈົ້າຢ່າຄິດເດີ ເປັນແມ່ສີເຮືອນບໍ່ໄດ້ ໄປເປັນແລ້ວ ໂອ້ຍ ນະລົກ ຮັບບໍ່ໄດ້ ນະລົກມີຈິງ. ຂ້ອຍບອກເຈົ້າວ່າສະຫວັນນະລົກມີຈິງເລີຍ. ຂ້ອຍເປັນຄົນໃຊ້ນະ ໃຊ້ເຈົ້າ. ແມ່ນແລ້ວ ຜູ້ໃດຊິເອົາໄປເປັນເນາະ. ຄິດຄັກໆເດີທຸກຄົນ ຜູ້ໃດຊິເອົາຕາມົນໄປເປັນແມ່ບ້ານນະ. ແຕ່ວ່າພີ່ສາວຜູ້ນີ້ເຮັດອາຫານນີ້ເກັ່ງສຸດເລີຍທ່ານຜູ້ຊົມ. ແຊບແທ້ແຊບວ່າ ແຊບບໍ່ໃຫ້ເວົ້າ. ທຸກຄົນມີໂອກາດເນາະ ຢາກມາຢາມເພິ່ນ ຢາກມາເຮັດຄອນເທັນກັບເພິ່ນເນາະ ມີອະໄລຊື້ມາບໍ່ຊີ້ນະ. ໂອ້ ສຸດຍອດເລີຍ ມາໃຫ້ພີ່ສາວຜົມເຮັດໃຫ້ກິນເດີຄັບຜົມ. ສະນັ້ນໃຫ້ທຸກຄົນເນາະ ເປັນກຳລັງໃຈໃຫ້ແດ່ເດີ ໃນການເຮັດຄລິບເນາະ. ຕອນນີ້ກໍພະຍາຍາມທີ່ຈະສະແດງອອກໃຫ້ທ່ານຜູ້ຊົມໄດ້ເບິ່ງ ໄດ້ຊົມເນາະ ເພາະວ່າຊ່ວງນີ້ຮູ້ສຶກອາຍໆເຂີນໆແດ່ໃນການຖ່າຍຄລິບຖ່າຍທຳເນາະ. ນ້ອງໃໝ່. ຊິພະຍາຍາມຕົວເອງເນາະ. ແລ້ວກໍທຸກຄົນຄິດວ່າບ່າວສົມຈິດຊິມີແຜນເນາະ ວ່າຊິເຮັດອີ່ຫຍັງດີກັບຊີວິດເນາະ. ຄິດວ່າບ່າວສົມຈິດຊິເຮັດກ່ຽວກັບ ຊິລອງຂາຍເຄື່ອງບໍ່? ທຸກຄົນວ່າໂອເຄບໍ່? ຊິຫາຊື້ເຄື່ອງຊື້ຫຍັງມາຂາຍບໍ່ ປະມານນີ້ບໍ່? ທຸກຄົນວ່າຄິດແນວໃດເນາະ? ຂາຍອີ່ຫຍັງວະ? ທຸກຄົນແນະນຳເນາະ ສິນຄ້າອັນໃດທີ່ວ່າໃຫ້ເໝາະກັບບ່າວສົມຈິດໃນຊ່ວງເນາະ ເພາະວ່າບ່າວສົມຈິດກໍຊິພະຍາຍາມທີ່ຈະອອກກ້ອງເນາະ ແລ້ວກະທີ່ພະຍາຍາມທີ່ຈະສະແດງອອກໃຫ້ທ່ານຜູ້ຊົມໄດ້ເບິ່ງ. ຜູ້ໃດຢາກໃຫ້ບ່າວສົມຈິດຂາຍອີ່ຫຍັງເນາະ ແນະນຳແດ່ເນາະທ່ານຜູ້ຊົມ ວ່າເໝາະໃນການຂາຍອີ່ຫຍັງ. ບ່າວສົມຈິດນີ້ເປັນຄົນພໍ່ຄ້າໄດ້ບໍ່ ຫຼືວ່າແນວໃດຫັ້ນນະ? ໃຫ້ທຸກຄົນແນະນຳແດ່ເນາະ ວ່າເຮົານີ້ຊິຂາຍຫຍັງແດ່ເນາະ ຫຼືວ່າເຮົາຊິຂາຍຕົວເອງຈັ່ງໃດຫັ້ນນະ. ຕອນນີ້ວ່າຊິບໍ່ຮູ້ວ່າຊິຂາຍຕົວເອງຈັ່ງໃດນະ. ເຕັ້ນໄປນຳ ຂາຍໄປນຳ. ແມ່ນບໍ່? ເຕັ້ນກໍເຕັ້ນບໍ່ເປັນເດ້ ເຕັ້ນກໍວ່າເຮົານີ້ຜີບ້າບໍ່ ຊີ້ກໍບໍ່ປາກັນເນາະ. ເຫັນວ່າຊິເຕັ້ນບໍ່? ໂອ້ ຕ້ອງໄປ ຄືກະເທີຍກໍວ່າຊັ້ນເນາະ ແຕ່ກໍບໍ່ເປັນຫຍັງເນາະ ພະຍາຍາມທີ່ຈະສະແດງອອກ ໃຫ້ທຸກຄົນແບບເປັນກຳລັງໃຈໃຫ້ເດີເນາະ. ຄອມເມັນມາແດ່ເນາະວ່າຈະໃຫ້ບ່າວສົມຈິດເຮັດຫຍັງຕໍ່ໄປ ເພາະວ່າຕອນນີ້ບ່າວສົມຈິດກໍເລີ່ມຕົ້ນໃໝ່ ເອີ້ນວ່ານັບໜຶ່ງໃໝ່ນະ. ການທີ່ຈະນັບໜຶ່ງໃໝ່ມັນກໍຍາກຢູ່ເນາະ ແຕ່ກໍບໍ່ທໍ້ເນາະ ພະຍາຍາມສູ້ຊີວິດສຸດໆ ແລ້ວບ່າວສົມຈິດກໍໄດ້ ແລ້ວກໍມີພີ່ສາວຄົນນີ້ແຫຼະໃຫ້ກຳລັງໃຈ ຄອຍຊັບພອດ ເອີ້ນວ່າໃຫ້ກຳລັງໃຈນີ້ແຫຼະ ສຳຄັນຄືໃຫ້ກຳລັງໃຈ ໃຫ້ກຳລັງໃຈ ແນະນຳນ້ອງ ເຕືອນສະຕິ ອັນໃດມັນຜິດມັນຖືກ ຄົນເຮົາມັນກໍມີຜິດມີພາດເນາະ. ແມ່ນ ຄອຍເຕືອນສະຕິ ແລ້ວກະຍາມທີ່ເຮົາທໍ້ ເພິ່ນກໍໃຫ້ກຳລັງໃຈ ເພິ່ນວ່າທໍ້ໄດ້ແຕ່ຢ່າຖອຍ ເພິ່ນວ່າ ຊີວິດຄົນເຮົາມັນມີຄວາມສຸກ ແລ້ວກໍມີຄວາມທຸກ ແລ້ວກໍມີຄວາມເສົ້າໃຈ ທຸກໃຈ ເປັນທຳມະດາຫັ້ນແຫຼະເນາະ ໃນເມື່ອເຮົາບໍ່ສົມຫວັງກັບສິ່ງທີ່ເຮົາຕ້ອງການ ແມ່ນບໍ່ເອື້ອຍ? ແມ່ນໆ. ນີ້ແຫຼະເພິ່ນແນະນຳ ທຸກຢ່າງມັນກໍມີການເລີ່ມຕົ້ນສິ່ງໃໝ່ໆ ກໍຄືການໃຫ້ໂອກາດ ໂອກາດໃຜກໍຄືໃຫ້ໂອກາດເຈົ້າຂອງ. ເອົາ ຈະຖາມເອື້ອຍເນາະ ເອື້ອຍມີຄວາມແນະນຳແນວໃດໃຫ້ນ້ອງຄົນນີ້ເນາະ ວ່າຕໍ່ໄປອະນາຄົດໃຫ້ເຮັດຫຍັງ ເໝາະໃນການເຮັດຫຍັງ ຄິດວ່ານະ ທີ່ຈະເໝາະສົມໃນການເຮັດທຸລະກິດບໍ່ ຫຼືວ່າເຮັດຫຍັງກໍແລ້ວແຕ່ທີ່ວ່າເໝາະສົມກັບເຮົາໃນຕອນນີ້ນະ? ທຸລະກິດຫວາ? ຫຼືວ່າການຂາຍເຄື່ອງອີ່ຫຍັງແລ້ວແຕ່ທີ່ວ່າເໝາະສົມບໍ່? ສຳລັບເອື້ອຍຕາມົນນະ ຄິດວ່າເຮົາເຮັດອີ່ຫຍັງກໍຢ່າ ສິ່ງນັ້ນຕ້ອງແມ່ນເຮົາເຮັດດ້ວຍໃຈ ແລ້ວກະສິ່ງທີ່ເຮົາມັກ. ແມ່ນບໍ່? ສິ່ງທີ່ເຮົາມັກ ແລ້ວກະເຮົາກໍເຮັດດ້ວຍໃຈ ຄືເຮົາເຮັດແລ້ວມັນຈະອອກມາດີນະ. ແຕ່ເຮົາກໍຕ້ອງເບິ່ງວ່າສິ່ງທີ່ເຮົາວ່າ ເຮົາມັກໂຕນີ້ ເຮົາເຮັດດ້ວຍໃຈ ແຕ່ມັນມີການຕໍ່ຍອດບໍ່ ຫຼືວ່າ ນະຕອນນັ້ນຫັ້ນນະ ມັນເໝາະກັບການທຳວິກິດໃຫ້ເປັນໂອກາດບໍ່? ເຮົາຕ້ອງມາຄິດໂຕນີ້ນຳ. ແລ້ວກໍຕ້ອງເບິ່ງເນາະ ໂຊຊຽວເນາະ ວ່າສິ່ງໃດທີ່ວ່າມັນສາມາດຕໍ່ຍອດເຮົາໄດ້ຫັ້ນນະ. ອໍ ແບບນີ້ເນາະ. ເຮົາກໍເອົາສິ່ງທີ່ເຮົາຖະໜັດ ແລ້ວກະສິ່ງທີ່ເຮົາບໍ່ຖະໜັດແດ່ ເອົາມາປົນກັນ ໃຫ້ວິກິດເປັນໂອກາດ ແລ້ວກະເຮົາຄິດວ່າ ໜຶ່ງ ເຮົາຈະບໍ່ໄດ້ລົງທຶນເກີນຄວາມສາມາດເຮົາຫັ້ນນະ ແລ້ວກະຊິບໍ່ຂາດທຶນຫຼາຍ. ອັນນີ້ມັນຄືການເລີ່ມຕົ້ນເດ້ທຸກຄົນ ມັນຄືການເລີ່ມຕົ້ນເຮັດທຸລະກິດແລກໆ ມັນຈະບໍ່ປະສົບຜົນສຳເລັດ 100% ດອກ. ແຕ່ວ່າມັນກໍຈະເຮັດໃຫ້ເຮົາມີບົດຮຽນ ແລ້ວກໍມີພື້ນຖານ ຄືເຂົາເອີ້ນຈັ່ງໃດ ຮາກຖານຂອງຄວາມສຳເລັດແດ່ ແລ້ວກໍປົນກັນກັບຄວາມບໍ່ສຳເລັດຫັ້ນນະ. ໂອ້ ອັນນີ້ກໍຖືວ່າຄຳແນະນຳຈາກພີ່ສາວພຸ້ນເນາະ ຖືວ່າຄວາມຄິດຂອງເອື້ອຍເນາະ ກໍຖືວ່າດີຫຼາຍເນາະ. ແຕ່ວ່າສຳລັບບ່າວສົມຈິດເລີຍເນາະ ສິ່ງທີ່ຝັນໄວ້ນີ້ ບ່າວສົມຈິດບໍ່ເຄີຍເຮັດຈັກເທື່ອວ່າຊິຂາຍເຄື່ອງເນາະ ຈະບໍ່ມີໂອກາດເນາະ. ຖາມວ່າມີຄົນຕິດຕາມຫຼາຍບໍ່ ທັງເຟສ ທັງຢູທູບ ກໍມີຜູ້ຕິດຕາມຢູ່ເນາະ ໃນລະດັບໜຶ່ງ. ບາງຄັ້ງກະ ກ້າສະແດງອອກ ຫຼືບໍ່ກ້າແດ່ເນາະ ມີທັງສອງຢ່າງ ແຕ່ວ່າຊິພະຍາຍາມໃຫ້ຕົວເອງມີຊີວິດຊີວາຂຶ້ນກວ່າເກົ່າເນາະ ເພາະວ່າແຕ່ລະຄັ້ງນີ້ມີເອື້ອຍ ຫຼືວ່າໝູ່ຄູ່ວ່າເຮົານີ້ເຮັດຄືຄົນບໍ່ມີຊີວິດຊີວານີ້ ມຶງຊິສູ້ໄຫວບໍ່ຈິດ ເພິ່ນວ່າຈິດ ແລ້ວບອກວ່າເຮັດແລ້ວກໍເຕັ້ນໄປນຳ. ແມ່ນ ຊິພະຍາຍາມເຂັ້ມແຂງ ພະຍາຍາມຈິງຈັງກັບໃນການເວົ້າ ລອງເຮັດແລ້ວເຕັ້ນໄປນຳ. ສະບາຍດີທຸກຄົນ. ບາງທີຊິພະຍາຍາມຈິງຈັງໃນການເວົ້າ ບາງຄັ້ງນີ້ເຂົາວ່າ ໂອ້ຍ ຈິດ ມຶງເວົ້າຄ່ອຍໄດ໋ ເວົ້າຄືບໍ່ມີແຮງ ມຶງຄືຊິໄປນະ ມຶງເວົ້າຄືຄົນອົກຫັກ. ແມ່ນ ສະນັ້ນວ່າຊິພະຍາຍາມເຂັ້ມແຂງ ແລ້ວກໍເວົ້າໃຫ້ແບບມີຊີວິດຊີວາຂຶ້ນກວ່າເກົ່າ ທ່ານຜູ້ຊົມ. ເພາະວ່າເຂົາດູຖູກເຮົາໄດ້ວ່າ ເຮົາເປັນຄົນບໍ່ເວົ້າ ບໍ່ມີຊີວິດຊີວານະ ເຮົາຊິພະຍາຍາມເວົ້າໃຫ້ມັນດັງໆ ໃຫ້ທຸກຄົນນີ້ ຊິຊັງຫຼືບໍ່ຊັງ ຫຼືຊີຣຽສ ເວົ້າຈິດເວົ້າກໍບໍ່ຮູ້ເນາະ. ຈິດ ມື້ໜ້ານ້ອງຊື້ອັນ M100 ນະມາກິນຈັກສາມປ໋ອງ ມັນຈັ່ງມີຊີວິດຊີວາ. ແມ່ນບໍ່? ຄືວ່າຊັ້ນ ມັນຊິ ມັນຈັ່ງມີຊີວິດຊີວາ ມັນກໍດີດເລີຍຕົວະ. ໂອ້ ໄປຫັ້ນບໍ່? ກູຢ້ານອັນເວົ້າບໍ່ໄດ້ກໍສັ່ນຫົວງຶກ ງຶກ. ນີ້ແຫຼະຄຳແນະນຳເນາະ. ເອົາ ທຸກຄົນກໍຫວັງວ່າຊິເຂົ້າໃຈເນາະ ທີ່ວ່າມາອັດຄລິບລະບາຍສູ່ຟັງ ກໍຊິປະມານນີ້ແຫຼະ ສອງອ້າຍນ້ອງລົມກັນນະ. ແມ່ນ ໂອກາດໜ້າຊິມີຫຍັງຊິມາເວົ້າສູ່ຟັງທ່ານຜູ້ຊົມ ແລ້ວກະເຮັດຄອນເທັນອີ່ຫຍັງຊິມາຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງເນາະ ວ່າເໝາະໃນການແບບໃດ ເຮັດແບບໃດໃນການຖ່າຍຄລິບຂອງລະຫວ່າງພີ່ສາວກັບບ່າວສົມຈິດເນາະ. ຝາກເປັນກຳລັງໃຈໃຫ້ເດີ ພໍ່ແມ່ພີ່ນ້ອງທັງຝັ່ງໄທ ແລະກະ FC ທຸກຄົນ ໃນການສູ້ຊີວິດເນາະ. ຕອນນີ້ບ່າວສົມຈິດກໍບໍ່ມີໃຜເນາະ ກໍມີແຕ່ຄົນພີ່ສາວ ຫຼືວ່າຄົນທີ່ວ່າຮັກແພງກັນໝູ່ຄູ່ເນາະ ທີ່ວ່າເຂົາຍັງຮັກບ່າວສົມຈິດຢູ່ ແລ້ວກໍ FC ທຸກຄົນເນາະ ທີ່ເປັນກຳລັງໃຈ ທີ່ຊັບພອດເຮົາ. ເພາະວ່າຕອນນີ້ຄືວ່າຫັ້ນແຫຼະເນາະ ບ່າວສົມຈິດກໍມີພໍ່ມີແມ່ ຖືວ່າເພິ່ນຈາກຈາກໂລກນີ້ໄປໝົດແລ້ວ. ບ່າວສົມຈິດກໍລູກຊາຍດຽວເນາະ ໃນການສູ້ຊີວິດເນາະ ສູ້ສຸດໆ ເຖິງວ່າຊິບັນຫານັ້ນຊິຍາກໜັກສ່ຳໃດ ບ່າວສົມຈິດກໍບໍ່ເຄີຍທໍ້ເນາະ. ແລ້ວກໍສູ້ເພື່ອຄົນສຳຄັນອີກ ຢູ່ເບື້ອງຫຼັງອີກຈັກຄົນໜຶ່ງເນາະ. ບ່າວສົມຈິດກໍມີອີກຄົນໜຶ່ງ ແຕ່ວ່າບໍ່ທັນເປີດເຜີຍຫຍັງຫຼາຍຢ່າງເນາະ. ແລ້ວກໍ ເມຍນ້ອຍຫວາ? ບໍ່ແມ່ນເມຍນ້ອຍ ບ່າວສົມຈິດບໍ່ທັນມີເມຍເດີຕອນນີ້ ກິກກໍບໍ່ທັນມີຕອນນີ້. ບ່າວສົມຈິດບໍ່ທັນຢາກໄດ້ເມຍຕອນນີ້ທ່ານຜູ້ຊົມ. ບ່າວສົມຈິດສ້າງຕົວຕົນກ່ອນ ຫາເງິນກ່ອນທ່ານຜູ້ຊົມ. ເອົາຈິງໆຄືຫາເງິນກ່ອນ ໃຫ້ຕົວເອງມີເງິນມີຄຳກ່ອນ ຈັ່ງຄ່ອຍວ່າກັນເລື່ອງອະນາຄົດເນາະ. ຕອນນີ້ກໍໄດ້ ຕອນນີ້ເຮົາບໍ່ສາມາດທີ່ຈະເອົາອີກຄົນໜຶ່ງມາຄູ່ຄອງເຮົາໄດ້ ເວັ້ນແຕ່ເຂົາເຂົ້າໃຈ ຫຼືວ່າຊັບພອດເຊິ່ງກັນແລະກັນ. ມີພິກກິນພິກ ມີເກືອກິນເກືອ. ແມ່ນບໍ່? ແຕ່ຖ້າບໍ່ມີຫຍັງໄດ້ກິນຫຍັງບາດນີ້? ກິນກັນ ກິນກັນນັ້ນ ທຸກຄົນຢ່າຄິດເລິກເດີ ຕີກັນຫັ້ນ. ແມ່ນແລ້ວ ຢອກ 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 ຢອກນ້ອງຊາຍ. ບໍ່ເປັນຫຍັງເນາະ. ອັນນີ້ລະເພິ່ນວ່າ ມັກຢອກພະເດ້. ການສູ້ຊີວິດຂອງຄົນບໍ່ຄືກັນເນາະ ຊີວິດຂອງຄົນມັນກໍບໍ່ຄືກັນເນາະ. ຕົ້ນທຶນຊີວິດມັນກໍບໍ່ຄືກັນ. ເຮົາຮູ້ຕົວເອງວ່າຕົ້ນທຶນຊີວິດເຮົາເກີດມາແບບໃດ ເຮົາພະຍາຍາມເຂັ້ມແຂງທີ່ສຸດເນາະ. ເຖິງວ່າມັນຈະບໍ່ສຳເລັດອີກເລື່ອງໜຶ່ງ ແຕ່ເຮົາກໍມີຄວາມຫວັງ ແລ້ວກໍມີຄວາມຕັ້ງໃຈເນາະ. ບາງຄັ້ງເຮົາຢ້ານທີ່ສຸດ ຢ້ານເຮົາເຮັດບໍ່ໄດ້ ອັນນີ້ຄືຄວາມຢ້ານເນາະ. ທັງທີ່ວ່າເຮົາບໍ່ທັນລົງມືເຮັດເນາະ ຄືບ່າວສົມຈິດອີກຜູ້ໜຶ່ງນີ້ແຫຼະ ທີ່ວ່າເຮົາຢ້ານເນາະ ເຮົາຊິເຮັດຈັ່ງໃດ ເຮົາຊິຂາຍຈັ່ງໃດນີ້ນະ ເຮົາບໍ່ຮູ້ເນາະ. ແຕ່ວ່າພະຍາຍາມ ຊິພະຍາຍາມທີ່ວ່າສຶກສາຮຽນຮູ້ໃຫ້ພໍ່ແມ່ພີ່ນ້ອງເຮົານີ້ ທີ່ໂຊຄວາມສາມາດໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງເນາະ ວ່າບ່າວສົມຈິດຊິເຮັດໄດ້ບໍ່ໃນອະນາຄົດເນາະ. ສະນັ້ນແລ້ວທຸກຄົນກໍເປັນກຳລັງໃຈໃຫ້ບ່າວສົມຈິດເດີເນາະ ຊັບພອດເນາະ ຄອຍຊັບພອດ ແລ້ວກໍໃຫ້ຄຳແນະນຳວ່າເຮັດຈັ່ງໃດເນາະ. ສະນັ້ນນະ ຝາກທ້າຍສຸດເນາະ ກ່ອນຊິອຳລາພາຈາກໃນຄລິບນີ້ເນາະ ໃຫ້ທຸກຄົນຝາກກົດໄລກົດແຊ ແລ້ວກໍເປັນກຳລັງໃຈໃຫ້ບ່າວສົມຈິດແດ່ເດີ ແລ້ວກໍ ໃຫ້ເອື້ອຍຕາມົນແດ່ເດີ ແລ້ວກໍຝາກເປັນກຳລັງໃຈ ໃຫ້ສາວອວບສາວລາວແດ່ເດີທຸກຄົນ ໄປກົດຕິດຕາມຊ່ອງພີ່ສາວພຸ້ນແດ່ ແລ້ວກໍສາວອວບສາວລາວຊິຂຶ້ນໃຫ້ເບິ່ງເນາະ ນີ້ຂຶ້ນໃຫ້ເບິ່ງເນາະ. ໄປກົດຕິດຕາມແດ່ເດີ. ເອົາ ຂອບຄຸນຂອບໃຈຫຼາຍໆ ແລ້ວກໍຂອບຄຸນຄັບ ສະຫວັດດີຄັບເດີທຸກຄົນເດີ ບາຍບາຍທຸກຄົນ.